ໂຮງໝໍມະໂຫສົດໄດ້ຮັບລົດມິນິບັສ ເພື່ອນຳໃຊ້ເຂົ້າໃນວຽກງານການບໍລິການ ຈາກຄອບຄົວທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຂ່າວອື່ນໆອີກຈຳນວນໜຶ່ງ. ທັງໝົດນີ້ຕິດຕາມໄດ້ ທີມຂ່າວໂທລະພາບແຫ່ງຊາດລາວ ລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກຄ່ຳປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນສຸກ 2 ພຶດສະພາ 2025 ນຳສະເໜີຂ່າວພາກນີ້ ດວງພິເສດ ພິທະຍາພອນ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ ແລະ ລ່າມພາສາມືທັງສອງ ຕາມົນ ລາຊະວົງ ແລະ ຈອຍ ສົມພິຈິດ. ທຳອິດນີ້ໄປຕິດຕາມທີ່ແຂວງຊຽງຂວາງ ສ້າງຂະບວນການຍ່າງເພື່ອສຸຂະພາບ ເພື່ອຄຳນັບຮັບຕ້ອນວັນກຳມະກອນສາກົນຄົບຮອບ 139 ປີ. ເຂົ້າຮ່ວມພິທີໃນຄັ້ງນີ້ມີບັນດາການນຳຂອງແຂວງ, ຄະນະບໍລິຫານງານສະຫະພັນກຳມະບານແຂວງ, ມີສະມາຊິກກຳມະບານ, ພະນັກງານຈາກກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະແນກການກົມກອງອ້ອມຂ້າງແຂວງ ແລະ ເມືອງແປກເຂົ້າຮ່ວມ. ໃນພິທີ ທ່ານ ສຸນທອນ ພັນມີໄຊ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຊຽງຂວາງ ໄດ້ໃຫ້ກຽດຂຶ້ນເລົ່າຄືນມູນເຊື້ອການຕໍ່ສູ້ຂອງຊົນຊັ້ນກຳມະກອນໃນອະດີດຈົນເຖິງປັດຈຸບັນ ທັງສາກົນ ແລະ ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະແມ່ນຜົນງານອັນຍິ່ງໃຫຍ່ຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ແມ່ນໄດ້ມີການຕໍ່ສູ້ ຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມຄຳສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປບໍ່ໃຫ້ຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້ ເຊັ່ນ 8 ຊົ່ວໂມງເຮັດວຽກ, 8 ຊົ່ວໂມງຕ້ອງພັກຜ່ອນ ແລະ 8 ຊົ່ວໂມງຕ້ອງໄດ້ຮ່ຳຮຽນ ແລະ ໄດ້ກຳນົດເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນ. ນັບຕັ້ງແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ຈາກນັ້ນຜູ້ທີ່ເຂົ້າຮ່ວມກໍໄດ້ຍ່າງເພື່ອສຸຂະພາບອ້ອມສະໜາມກິລາໄຊຊະນະ ແລະ ຢ້ຽມຊົມບູດວາງສະແດງສິນຄ້າຈາກຊາວກະສິກອນທີ່ໄດ້ຮັບທຶນຊ່ວຍເຫຼືອຈາກໂຄງການສົ່ງເສີມການປົກປ້ອງທາງສັງຄົມ ແລະ ສິດທິແຮງງານໃນຂະແໜງກະສິກຳ ອາຫານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງປະກອບມີກຸ່ມປູກຜັກອິນຊີ, ກຸ່ມປູກຊາ ແລະ ບູດໂຄສະນາປະກັນສັງຄົມພາກສະໝັກໃຈ ເພື່ອໃຫ້ແຮງງານນອກລະບົບໄດ້ຮັບຮູ້ເຂົ້າໃຈ ແລະ ເຂົ້າເຖິງປະກັນສັງຄົມ. ໃນພິທີດັ່ງກ່າວນີ້ຍັງໄດ້ມີການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ເຊິ່ງໄດ້ຮັບການບໍລິຈາກເລືອດທັງໝົດ 11 ຖົງ. ສ່ວນທາງແຂວງຄຳມ່ວນກໍໄດ້ສ້າງຂະບວນການຍ່າງເພື່ອສຸຂະພາບ ເພື່ອເປັນການສະເຫຼີມສະຫຼອງວັນກຳມະກອນສາກົນເຊັ່ນດຽວກັນ. ທ່ານນາງ ອາລີ ບົວຈຸມ ປະທານສະຫະພັນກຳມະບານແຂວງຄຳມ່ວນ ໄດ້ກ່າວວ່າ ການຈັດກິດຈະກຳໃນຄັ້ງນີ້ ເພື່ອລະນຶກເຖິງປະຫວັດແຫ່ງການກຳເນີດເຕີບໃຫຍ່ຂອງວັນກຳມະກອນສາກົນ ຄົບຮອບ 139 ປີ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງສຳລັບຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນທີ່ຊົນຊັ້ນກຳມະກອນໄດ້ເຕົ້າໂຮມຄວາມສາມັກຄີກັນ ລຸກຮືຂຶ້ນຕໍ່ສູ້ຕ້ານການກົດຂີ່ຂູດຮີດ ເພື່ອທວງເອົາສິດທິພື້ນຖານ ແລະ ຜົນປະໂຫຍດອັນຊອບທຳຂອງຕົນຈາກພວກນາຍທຶນ. ເຊິ່ງຂະບວນການຕໍ່ສູ້ຂອງກຳມະກອນເກີດຂຶ້ນຄັ້ງທຳອິດຢູ່ປະເທດອັງກິດ ໃນປີ 1764 ເປັນປະເທດທີ່ຂະຫຍາຍຕົວທາງດ້ານອຸດສາຫະກຳໄວກວ່າໝູ່ ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳ ແລະ ນຳພາກຳມະກອນຕໍ່ສູ້ຕ້ານພວກນາຍທຶນ. ຊົນຊັ້ນກຳມະກອນໃນປະເທດ